ພາບບັນຍາກາດມາທາງພີ້ບັດທີນີ້ພີ່ນ້ອງເອີຍ. ທາງບ່າວຈັນເນາະ ຢູ່ໃນຊ່ອງຂອງເຈຈັນພີ່ນ້ອງເອີຍ. ພົບພໍ້ກັນຢູ່ຖຽງນານ້ອຍຄອຍຮັກ ບ້ານຂອງນ້ອງສາຍຟ້າກັບນ້ອງບຸນທະວີ ພີ່ນ້ອງເອີຍເນາະ. ຂຶ້ນມາອັບເດດເບິ່ງການເຮັດເຮືອນເຮັດຊານຂອງນ້ອງເພິ່ນສາກ່ອນມື້ນີ້ເນາະ. ເຫັນຊ່າງເພິ່ນກຳລັງຊິໂບກພີ່ນ້ອງເອີຍ ກຳລັງຊິໂບກແຜ່ນໂບກຝາເນາະ. ກະຍິນດີ ແລະ ດີໃຈນຳນ້ອງເພິ່ນ ທີ່ວ່າມີມື້ນີ້ໄດ້ ກະບໍ່ໄດ້ຄິດໄດ້ຝັນວ່າຊິປະສົບຜົນສຳເລັດຂະໜາດນີ້ພີ່ນ້ອງເອີຍ. ສຳລັບເຄັກຂອງນ້ອງສາຍຟ້າເນາະ. ບັກຄຳ ຂີ່ລົດບໍ່? ຖ້າຢູ່ເຮືອນເດີ ດຽວລາວບ່າວເຂົ້າໄປຫາເດີ. ເອົາ ພີ່ນ້ອງເອີຍ ກ່ອນອື່ນເດີເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພໍ້ກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເອີຍ. ພໍ້ກັນມື້ນີ້ກະທາງບ່າວຈັນໄດ້ເຂົ້າໄປອ່ານຄອມເມັນ ຄອມເມັນໜຶ່ງພີ່ນ້ອງເອີຍເນາະ. ເພິ່ນຄອມເມັນມາເນາະ FC ທາງຝັ່ງໄທບໍ່ ຫຼືວ່າຈັ່ງໃດນີ້ແຫຼະເນາະ. ເພິ່ນຂຽນເປັນພາສາໄທ ກະເພິ່ນຄອມເມັນມາເວົ້າທຳນອງວ່າບ່າວຈັນນີ້ນ້ອຍໃຈພີ່ນ້ອງເອີຍເນາະ. ເວົ້າທຳນອງວ່າບ່າວຈັນນີ້ນ້ອຍໃຈຜູ້ໃຫຍ່ໃຈດີເພິ່ນວ່າຊັ້ນເນາະ. ໃນເຄສຂອງບ່າວເຜິ້ງພີ່ນ້ອງເອີຍ ນ້ອງຕົ້ນກ້າວ່າຊັ້ນເນາະ. ເພິ່ນວ່າທາງບ່າວຈັນນີ້ນ້ອຍໃຈບໍ່ເຄີຍຫຼ້າ ໃນເຄສນ້ອງຕົ້ນກ້າບໍ່ ບໍ່ເຫັນເຂົ້າຫານ້ອງຕົ້ນກ້າເລີຍວ່າຊັ້ນພີ່ນ້ອງເອີຍເນາະ. ບ່າວຈັນກໍເຂົ້າຢູ່ເດີພີ່ນ້ອງເນາະ ເຂົ້າຢູ່. ມື້ກ່ອນນັ້ນກໍເຂົ້າໄປອັບເດດເບິ່ງດິນດອນຕອນຫຍ້າເຮືອນຊານຂອງນ້ອງເພິ່ນ ແລ້ວກໍດີໃຈນຳເພິ່ນເນາະ. ບໍ່ໄດ້ນ້ອຍອົກນ້ອຍໃຈຈັ່ງໃດເດີພີ່ນ້ອງເດີເນາະ. ຢາກບອກທາງ FC ຜູ້ທີ່ເພິ່ນຄິດແບບນັ້ນເນາະ. ສາເຫດທີ່ວ່າບໍ່ຄ່ອຍໄດ້ເຂົ້າກະຄືທາງເຄສບ່າວເຄີຍຫຼ້າເພິ່ນກະຍັງບໍ່ທັນມີຄວາມຄືບໜ້າໃດພີ່ນ້ອງເອີຍເນາະ. ມື້ກ່ອນນັ້ນກະບ່າວເຄີຍຫຼ້າເພິ່ນກະຖາມສະເປັກໄມ້ເນາະ ໃຫ້ໄລ່ພວກໄມ້ຊິຈະສ້າງບ້ານໃຫ້ນ້ອງເພິ່ນຫັ້ນແຫຼະວ່າຊັ້ນຊະເນາະ. ບ່າວຈັນກະກຳລັງຄິດໄລ່ ແລ້ວກະຕິດຕາມເບິ່ງເຄສຂອງບ່າວເຜິ້ງເພິ່ນກະວ່າ ຕອນນີ້ນະໄດ້ສ້າງແລ້ວວ່າຊັ້ນເນາະ. 16 ລ້ານບໍພີ່ນ້ອງເອີຍ ຄ່າສ້າງເນາະ ຫັ້ນນະ. ແລ້ວກະຊິເຂົ້າໄປຢ້ຽມໄປຢາມເພິ່ນຢູ່ພີ່ນ້ອງເອີຍ ແຕ່ວ່າຖ້າໃຫ້ເພິ່ນເປັນຮູບເປັນຮ່າງຫຍັງຂຶ້ນກວ່າຫັ້ນກ່ອນເນາະ. ສ່ວນຮູບແບບແບດແຜນ ບ່າວຈັນກະປຶກສາຫາລືນຳກັນຫັ້ນແຫຼະກັບບ່າວເຜິ້ງເພິ່ນ. ບ່າວເຜິ້ງເພິ່ນກະມາຖາມ ກະບໍ່ແມ່ນວ່ານ້ອຍອົກນ້ອຍໃຈລາວເດີພີ່ນ້ອງເດີເນາະ. ບໍ່ແມ່ນນ້ອຍອົກນ້ອຍໃຈເພິ່ນທີ່ວ່າໃຫ້ບ່າວເຜິ້ງເພິ່ນຮັບຜິດຊອບເດີເນາະ. ດີໃຈ ດີໃຈພີ່ນ້ອງເອີຍ ດີໃຈດ້ວຍຊ້ຳເນາະ ທີ່ບ່າວເຜິ້ງເພິ່ນມີວຽກມີງານເຮັດເນາະ ມີເຄສຮັບຜິດຊອບເນາະ. ກະອາດຊິບໍ່ຄ່ອຍໄດ້ເຂົ້າເນາະ ບໍ່ຄ່ອຍໄດ້ເຂົ້າຊຸມຊ່ອຍຫັ້ນແຫຼະ ວ່າຊັ້ນພີ່ນ້ອງເອີຍ. ເພາະວ່າກະຖ້າພວກໄມ້ພວກຕອກຢູ່ເນາະ. ກະທີ່ບໍ່ເຂົ້າໄປນີ້ພີ່ນ້ອງເອີຍເນາະ ເຫັນທາງບ່າວເຜິ້ງເພິ່ນ ອີກຢ່າງໜຶ່ງຫັ້ນນະພີ່ນ້ອງເອີຍເນາະ ຢາກບອກ FC ໜ້ອຍໜຶ່ງ ກະເຫັນທາງບ່າວເຜິ້ງເພິ່ນຕິດຕໍ່ທາງຊ່າງ ຊ່າງຜູ້ນີ້ນີ້ເປັນຊ່າງທີ່ບ່າວຈັນເຄີຍເອີ້ນໃຊ້ເພິ່ນມາກ່ອນເນາະ. ຖ້າຜູ້ໃດ FC ຜູ້ໃດທີ່ວ່າຕິດຕາມທາງບ່າວຈັນຢູ່ນີ້ ອາດຈະຮູ້ປະຫວັດຂອງຊ່າງທ່ານນີ້ດີເນາະ. ເປັນຊ່າງທີ່ບ່າວຈັນ ພີ່ນ້ອງເອີຍ ກໍບໍ່ຢາກເວົ້າເຖິງມັນປານໃດເນາະ. ເປັນຊ່າງທີ່ບ່າວຈັນກະເສຍຄວາມຮູ້ສຶກນຳໜ້ອຍໜຶ່ງ ແຕ່ 2-3 ປີທີ່ແລ້ວພຸ້ນແຫຼະພີ່ນ້ອງເອີຍເນາະ. ເພາະວ່າຊ່າງທ່ານນີ້ນະ ເພິ່ນເບີກເງິນບ່າວຈັນໄປກ່ອນເດ້ ຊ່ວງເຮັດບ້ານນ້ອງໝາກັດເນາະ. ຖ້າຜູ້ໃດຕິດຕາມທາງບ່າວຈັນຕະຫຼອດ ອາດຊິຮູ້ສາເຫດເນາະ. ແລະທີ່ນີ້ນະ ເພິ່ນເບີກເງິນບ່າວຈັນໄປ ແຕ່ບໍ່ເຮັດຕໍ່ຫັ້ນນະພີ່ນ້ອງເອີຍເນາະ ຍົກເລີກ ແລ້ວກະບໍ່ຄືນເງິນ ຈາກນັ້ນບ່າວຈັນກໍບໍ່ໄດ້ເອີ້ນໃຊ້ເພິ່ນມານັ້ນເລີຍເນາະ. ແຕ່ທີ່ນີ້ກໍນີ້ແຫຼະ ເຫັນທາງບ່າວເຜິ້ງໄຄຫຼ້າຕິດຕໍ່ຫາ ກໍບໍ່ໄດ້ເວົ້າໄດ້ວ່າຫຍັງ ພີ່ນ້ອງເອີຍ ກໍຊິຄອຍເບິ່ງເນາະ ຊິເປັນແບບໃດສຳລັບເຄສຂອງນ້ອງຕົ້ນກ້າຫັ້ນນະ. ແຕ່ວ່າບໍ່ໄດ້ເຂົ້າໄປຖ່າຍໄປທຳ ກະບໍ່ພໍເວົ້າພໍວ່າເດີພີ່ນ້ອງເດີເນາະ. ກະຕິດຕາມເບິ່ງນຳກັນຢູ່ພຸ້ນແຫຼະ ຖ້າມີໂອກາດກະຊິເຂົ້າໄປຢ້ຽມໄປຢາມ ຖ່າຍຄລິບໃຫ້ພີ່ນ້ອງເບິ່ງຊົມ ຖ້າເພິ່ນຂຶ້ນເປັນຮູບເປັນຮ່າງພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ກະປະມານນັ້ນເນາະພີ່ນ້ອງເນາະ. ມື້ນີ້ບ່າວຈັນກໍເລີຍເຂົ້າມາພີ້ລະພີ່ນ້ອງເອີຍ ທາງນ້ອງສາຍຟ້າເພິ່ນກ່ອນເນາະ ໄປອັບເດດເບິ່ງກ່ອນພີ່ນ້ອງເອີຍເນາະ. ກະມາຖ່າຍມາທຳເບິ່ງນຳກັນທາງນີ້ກໍໄດ້ເນາະ ເປັນເຄສທີ່ວ່າດົນນານພໍສົມຄວນທາງນີ້ກໍໄດ້ເນາະ. ເອົາ ກໍມີເລື່ອງຢາກເວົ້າໜ້ອຍໜຶ່ງສ່ຳນີ້ແຫຼະພີ່ນ້ອງເອີຍເນາະ. ສະຫຼຸບແລ້ວກໍທາງບ່າວຈັນບໍ່ໄດ້ນ້ອຍອົກນ້ອຍໃຈເດີພີ່ນ້ອງເດີເນາະ ຢາກໃຫ້ເຂົ້າໃຈ ເພາະວ່າຊ່ວງນີ້ທາງບ່າວຈັນກໍນີ້ແຫຼະພີ່ນ້ອງເອີຍ ແລ່ນຂຶ້ນແລ່ນລົງເນາະ ເປັນເຄສຂອງພໍ່ເນາະ ເພິ່ນກະປ່ວຍຄ່ອນຂ້າງຈະອາການໜັກເດ້ພີ່ນ້ອງເອີຍ ຕູ້ພໍ່ກໍໄດ້ເນາະ. ມີຫຼາຍຄູ່ຫຼາຍຄົນຢູ່ກໍຄອມເມັນມາວ່າ ໂອ້ ເອົາລາວອອກມາຊະແລ້ວ ເພິ່ນສຳນຶກແລ້ວແຫຼະ ວ່າຊັ້ນເນາະ. ເຮົາກໍຢາກເອົາອອກຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມັນເຮັດແບບນັ້ນບໍ່ໄດ້ເນາະ ມັນກໍຕ້ອງຕາມຂັ້ນຕອນ. ກະນີ້ແຫຼະພີ່ນ້ອງເອີຍ ເຮົາກໍຊິພະຍາຍາມຊ່ອຍຕູ້ພໍ່ໃຫ້ເຕັມທີ່ ຄລິບກະມື້ລົງມື້ບໍ່ເດີພີ່ນ້ອງເນາະ. ຊ່ວງນີ້ກະມໍລະສຸມພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ ຈັກກໍໄດ້ຄິດນຳພໍ່ແດ່ ຢາກແລ່ນວຽກແລ່ນງານເນາະ. ໂອ້ ພີ່ນ້ອງເອີຍເນາະ ເອົາ ກາບຂໍໂທດຂໍອະໄພຫຼາຍໆ ທີ່ວ່າໃຫ້ຄິດແບບນັ້ນເດີພີ່ນ້ອງເດີ. ເອົາ ຕິດຕາມເບິ່ງນີ້ແຫຼະພີ່ນ້ອງເອີຍເນາະ. ຈັກມື້ເຮົາກໍຊິໄດ້ຂຶ້ນໄປທາງເຊໂປນອີກຄືເກົ່າ ແລ່ນຂຶ້ນແລ່ນລົງແຫຼະພີ່ນ້ອງເອີຍເນາະ. ເອົາ ໄປຕິດຕາມເບິ່ງເຄສຂອງນ້ອງສາຍຟ້າກ່ອນມື້ນີ້ເນາະ. ຢາກເວົ້າສ່ຳນີ້ແຫຼະພີ່ນ້ອງເອີຍ ບໍ່ໄດ້ມີຄວາມນ້ອຍອົກນ້ອຍໃຈຈັ່ງໃດເດີເນາະ. ບ່າວຈັນປົກກະຕິດີພີ່ນ້ອງເອີຍເນາະ. ໄປ ພີ້ເນາະ ໂທ້ ທາງພຸ້ນກັບທາງນ້ອງໆເພິ່ນກໍມາຕຸ້ມມາໂຮມກັນຢູ່ນີ້ຄືເກົ່າມື້ນີ້ພີ່ນ້ອງເອີຍ. ທາງບ່າວຈັນກໍບໍ່ຄ່ອຍໄດ້ເຂົ້າມາຫາເນາະ ດົນໆເທື່ອເນາະ ອາທິດສອງອາທິດເຂົ້າມາເທື່ອໜຶ່ງພີ່ນ້ອງເອີຍ. ກໍບໍ່ຮູ້ສົ້ນບໍ່ຮູ້ຫາງປານໃດກ່ຽວກັບບ້ານຫຼັງນີ້ເນາະ ຈັກເພິ່ນຈ້າງແບບໃດ ຈັກເພິ່ນເຮັດກັນແບບໃດຫັ້ນນະເນາະ. ບໍ່ຄ່ອຍໄດ້ຕິດຕາມທາງໝູ່ເພື່ອນນຳແດ່ເນາະ. ກະຕອນນີ້ຄືວ່າເພິ່ນກຳລັງເຮັດຂັ້ນຕອນສາບບໍ່ນ້ອງເນາະ. ມາລູກຫຼ້າ ສະບາຍດີປ້າລຸງແດ່ໄວ້. ມາພີ້ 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 ລຸກ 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 ເອົາ ສະບາຍດີເນາະ. ນ້ອງສາຍຟ້າ ໃຫ້ອ້າຍໄປໃສມື້ນີ້? ຮະ? ໄປແຕ່ດົນ. ໄປຫຍັງ? ໄປຫຼິ້ນບຸນ. ໄປຫຼິ້ນບຸນ. ໂອ້ ບຸນຫຍັງເນາະ? ເຮົາກໍບໍ່ຮູ້. ບໍ່ຄ່ອຍໄດ້ຢູ່ເຮືອນເນາະ ທາງສາຍ ທາງອັນບຸນທະວີເນາະ. ມີແຕ່ຜູ້ນີ້ແຫຼະຄຸມງານ ຄຸມພໍ່ຊ່າງຢູ່ນີ້ເນາະ. ກິນເຂົ້າແລ້ວມື້ນີ້? ເຂົ້າເພນຍັງ. ມີຫຍັງກິນມື້ນີ້? ຕົ້ມໄກ່ ໄກ່ຫຼາຍຢູ່ ຄືບໍ່ ຮະ? ບໍ່ແມ່ນໄກ່ເຮົາ. ບໍ່ແມ່ນໄກ່ເຈົ້າບໍ່? ໂດຍ. ເອົາແລ້ວ ວ່າຊິພາກັນມາຕົ້ມໄກ່ກິນຢູ່ໄດ໋ນີ້ເນາະ. ໃສວ່າຊິເອົາໃຫ້ອັນບ່າວໂຕໜຶ່ງນະ ໄກ່ ຮະ? ຍັງໄດ້ລູກຢູ່. ໂອ້ຍ ເພື່ອຊິໄດ້ລູກອີກ. ມັນໄດ້ລູກແລ້ວ ແລ້ວມັນຍັງບໍ່ໃຫຍ່. ຢ່າລືມເດ້ເດີ. ໂດຍ. ຂອງລະບ່າວໄດ້ໂຕໜຶ່ງ ເຈົ້າ ໃຜບອກໃຫ້ເຈົ້າອັນຂາຍໄກ່ຂ້ອຍ? ບໍ່ແມ່ນ ລົດຢຽບມັນ. ລົດຢຽບບໍ່? ໂອ້ຍ ໝໍນີ້ພີ່ນ້ອງເອີຍເນາະ. ເວົ້າຫຍອກເພິ່ນ. ເອົ້າ ອັນນີ້ຂອງຕ້ອນ. ຂອບໃຈເດີ. ຂອງຕ້ອນເດີເນາະ ຂະໜົມ ຂະໜົມ. ເອົາຫຍັງສູ່ຊ່າງກິນມື້ນີ້ ມີຫຍັງ? ນີ້ມີກ່ອງຢູ່ ມີກ່ອງປຣິດສະນາຢູ່. ໂອ້ ມີກ່ອງປຣິດສະນາ. ໂອ້ ມີຫຍັງເດ້ພີ່ນ້ອງເອີຍເນາະ. ເບິ່ງ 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 ເຂົ້າມາເບິ່ງອັນພໍ່ຊ່າງກ່ອນເນາະ. ຊ່າງເພິ່ນເຮັດວຽກແບບມຸຍຊຸ້ມເດ້ພີ່ນ້ອງເອີຍ ບໍ່ມີສຽງປຸກປົກເປັກໆເນາະ ເຮັດຄ່ອຍລີ້ເຮັດ. ໂອ້ ເພິ່ນຕີແຕ່ຂ້າງໃນອອກນອກເດີ. ໂອ້ ສວດໆຢູ່ພີ່ນ້ອງເອີຍ. ເມຍເປັນຜູ້ອັນນ່າ ຄຸມອັນບັນໄດນີ້ນະ. ອໍ ໂອ້ ມັນສູງເນາະ ຊ່າງເນາະ. ແມ່ນ. ເຮືອນສູງກໍເຮັດລຳບາກແດ່ໜ້ອຍໜຶ່ງນີ້. ໂອ້ ລະອຽດເດີພີ່ນ້ອງເອີຍ ເພິ່ນສາບ ເນາະ ພຽງຕໍ່ໝ່ອມ ເຢັນບາດນີ້ເນາະ. ເຮົາໂບກປູນໂບກຫຍັງແລ້ວເຢັນພີ່ນ້ອງເອີຍ. ອັນນີ້ເພິ່ນແຕ່ງເສົາໃຫ້ເລີຍເນາະ ຈັບຫຼ່ຽມໃໝ່ ຈັບຫຼ່ຽມ ຈັບຄວາມລະດັບທ່ຽງໃໝ່ພີ່ນ້ອງເອີຍ. ປາໂທ້ ຢ້ານແຕ່ພະລາດ ອັນເອົາຫົວໂດນນີ້ແຫຼະເນາະ ມັນ ໂອ້ ສະບາຍດີເດີຊ່າງເດີ. ສະບາຍດີ. ໄດ້ຈັກຫ້ອງເລີຍຊ່າງ? ຫ້ອງນີ້ແຫຼະ. ກໍໄດ້ຫ້ອງດຽວນີ້ບໍ່? ຄ່ອຍເຮັດໄປເນາະ. ຈັກມື້ໄດ້ຢູ່ນີ້? ມື້ທີສອງ ມື້ທີສາມ ມື້ນີ້ ສາມມື້ນີ້ ມື້ນີ້ອັນ ສອງມື້ເຮັດຫ້ອງ. ຍ້າຍອອກໄປພຸ້ນ. ໂອ້ ຂະຫຍາຍພີ້ເດ້ເນາະ. ທາງນີ້ເພິ່ນ ນີ້ ໂອ້ ຢາກມືດນີ້ເດ້ພີ່ນ້ອງເອີຍ. ອໍ ຢາກມືດແດ່ໜ້ອຍໜຶ່ງນີ້ ເພາະວ່າຜູ້ດຽວຂຶ້ນພີ່ນ້ອງເອີຍເນາະ. ເມຍກໍມີແຕ່ຜູ້ຄຸມຢູ່ລຸ່ມ. ເອົາ ຊ້າແຕ່ຊົວພີ່ນ້ອງເອີຍເນາະ ຊ້າແຕ່ລະອຽດ ເພາະວ່າຜູ້ດຽວເຮັດ ມັນກໍສົມຜູ້ດຽວແຫຼະພີ່ນ້ອງເອີຍ. ມັນກະຊິຍາກໂຕຢູ່ທາງນອກພຸ້ນບາດນີ້ເນາະ. ທາງນອກກະມັນຢາກແດດພີ່ນ້ອງເອີຍ. ຢູ່ໃນເຮືອນແບບຊີ້ກະສະບາຍເນາະ ຊ່າງເພິ່ນເຮັດຢູ່ຮົ່ມເດ້. ໂທ້ ໝໍຫຳເພິ່ນກໍນັ້ນແຫຼະ ຊ່ອຍ ພໍ່ຊ່າງໄດ້ເຮີ້ຍບໍ່ ຫິ້ວນ້ຳຫິ້ວໃນຊ່ອຍເພິ່ນເດີລູກຫຼ້າເນາະ. ອ້າຍກໍບໍ່ຢູ່ຊ້ຳ ຜູ້ຊິໄດ້ວຽກແດ່ກໍໄດ້. ເຮືອນສູງໄປຊີ້ກໍຄັກຢູ່ພີ່ນ້ອງເອີຍ ມັນບໍ່ຮ້ອນເນາະ. ມີຊ່ອງລົມຄັກແນ່ໄດ໋ພີ່ນ້ອງເອີຍເນາະ ເພື່ອເພິ່ນຕິດອັນນ່າລະບາຍລົມ. ດີໃຈນຳນ້ອງເພິ່ນທີ່ວ່າອັນນັ້ນເນາະ. ເບິ່ງກ່ອນ ກໍຍັງຫົກຍັງເຫື່ອແດ່ ຍັງເບິ່ງບໍ່ເຂົ້າທີ່ເຂົ້າທາງ ເພາະວ່າຢູ່ໃນຂັ້ນຕອນການເຮັດສ້າງພີ່ນ້ອງເອີຍ. ກໍຄາດວ່າຊິຢູ່ນີ້ກໍດົນເຕີບແລ້ວເນາະ ຄາດຕີໃສ່ 3 ມື້ໄດ້ສ່ຳນີ້ ກະອີກ 3 ມື້ກະຊິແລ້ວຕົງນີ້ເນາະ ປະມານອາທິດໜຶ່ງກໍຄືຊິແລ້ວຢູ່ ຢູ່ຂ້າງໃນນະພີ່ນ້ອງເອີຍເນາະ. ເວລາເພິ່ນເຮັດຫ້ອງນີ້ແລ້ວກໍເພິ່ນໃຫ້ນ້ອງເພິ່ນຍ້າຍມານອນຫ້ອງນີ້ຖ້າເນາະ ມັນຈັ່ງແນວນັ້ນ. ມີຫຍັງອັນກິນມື້ນີ້ເອື້ອຍ ສູ່ຢູ່ອັນນ່າຊ່າງເພິ່ນ? ສົ້ມຜັກ ສົ້ມຜັກ. ໂອ້ ພີ່ນ້ອງເອີຍ ມີກິມຈິເນາະ. ແນວຊິມີເຫື່ອມີແຮງ ແຕ່ບໍ່ຊ່າງຊິຫງາຍຫຼັງຕົກຫັ້ນແຫຼະພີ່ນ້ອງ ມັນບໍ່ມີເຫື່ອມີແຮງເດ້ເນາະ. ວັນນີ້ມີກ່ອງຢູ່ແລ້ວ ກ່ອງຫຍັງມື້ນີ້? ນີ້ແຫຼະຊີ້ນເບິ່ງ. ໂອ້ ເວົ້າໄດ້ຍິນຊີ້ນນີ້ກໍຢາກປຶງປັງໜ້ອຍໜຶ່ງເດ້ ລາວໄອ້ຊ່າງລາວເນາະ. ມື້ຄືນກິນລາບ ເພິ່ນນອນນຳກັນພີ້ເລີຍບໍ່? ໂດຍ. ເຂົາຢາກຕົກສູ່ ເບິ່ງເດີລູກເອີຍ ເບິ່ງເດີ ພາສໍ້ຊ່າງເພິ່ນເດີ ກຳລັງເຮັດກັນວ່າຂອບນັ້ນຢູ່ພີ່ນ້ອງເອີຍ. ລົດເຈົ້າເດ້? ເດ້ ລົດຂ້ອຍ ຍັງບໍ່ໄດ້ ລົດອ້າຍຂາຍແລ້ວ ບໍ່ມີເງິນເຕີມນ້ຳມັນມາຫາເຈົ້ານີ້ແລ້ວ ເຈົ້າໄກໂພດ ຂາຍ ພໍໄດ້ເຕີມນ້ຳມັນນຳໝູ່. ເອົາ ພີ່ນ້ອງເອີຍເນາະ ລ່າສຸດທາງບ້ານຂອງນ້ອງເພິ່ນກະກຳລັງໂບກ ຂັ້ນຕອນໂບກເນາະ ກຳລັງໂບກ ກຳລັງນີ້ຢູ່. ໃສແມວເຈົ້າໄດ້ໄປທາງໃດມື້ນີ້? ບຸນມີ. ນ້ອງບຸນມີນະໄປທາງໃດນະ? ບຸນມີ ບຸນມາ. ບຸນມາ ພໍ່ອ້າຍເດ້ບຸນມານະ. ບຸນມີນະນັ້ນເມຍບ່າວລີເນາະ. ໃສເມຍບ່າວລີເດ້ ເມຍບ່າວລີໄປໃສລະ? ເມຍບ່າວລີຍັງເພິ່ນພໍ່ວະ. ຢ່າດອກ ບໍ່ເປັນຫຍັງດອກ ນັ້ນຄືດອກ. ເບິດແລ້ວບໍ່ແນວເກືອເພິ່ນລູກ? ເບິດແລ້ວ. ໂອ້ຍ ກິນເຂົ້າກິນນ້ຳອັນນີ້ນຳກັນນີ້ແຫຼະເນາະ. ໂອ້ ພີ່ນ້ອງເອີຍ ສອງຜູ້ຮັກສອງຜູ້ແພງ ສອງຜົວເມຍຊ່າງ ເນາະ ເຮັດນຳກັນ ຫາຍາກເດ້ພີ່ນ້ອງເອີຍເນາະ ໄປທັງຜົວທັງເມຍນີ້. ໄປ ບໍ່ຕ້ອງຂີ່ອອກໄປນອກເດີ. ຄັ້ງແລກໃນຊີວິດເລີຍໃດ໋ ບໍ່ເຄີຍຂີ່. ເຮົາເບຣກມັນບໍ່ເປັນອ້າຍ. ອັນນີ້ກໍຍັງບໍ່ໄດ້ແປງໂຕນີ້ພີ່ນ້ອງເອີຍເນາະ ແລ້ວກໍປັບແປງສະໂຕນີ້ລົງໃຫ້ມັນລະອຽດ ກໍຄືຊິແປະແປນງົດງາມກວ່າເກົ່າຢູ່ເນາະ. ເນາະ ຂັ້ນຕອນໂບກພີ່ນ້ອງເອີຍ ນີ້ແຮ່ຊາຍ ກະເລື່ອງສົມທົບເຮືອນນ້ອງເພິ່ນເນາະ ທາງບ່າວຈັນບໍ່ໄດ້ມີຫຍັງພີ່ນ້ອງເອີຍເນາະ ມີແຕ່ມາເບິ່ງມາຊົມຄວາມສຳເລັດເນາະ. ເບຣກບ່ອນໃດ? ຮະ? ເບຣກ. ເອົ້າ ເຮີ້ຍ ຊ່າງເວົ້າຮະ. ເຮົາຍັງບໍ່ໄດ້ຮູ້ເບຣກເດ້. ຍັງຂີ່ບໍ່ເປັນບໍ່ເຈົ້າ? ບໍ່ຕ້ອງຂີ່ອອກທາງເດີ ລະມັດລະວັງເດີ ຂີ່ນຳໝູ່ນີ້ເດີ. ເຮົາຈະອອກທາງເທື່ອໜຶ່ງເລີຍ. ເຮົາຊື້ຂະໜົມ. ລະວັງໄດ໋ເດີເນາະ. ເອົາ ພີ່ນ້ອງເອີຍ ກະມາຢ້ຽມມາຢາມຖາມຂ່າວເນາະ ບ້ານນ້ອງເພິ່ນນີ້ແຫຼະ ເຮືອນຫຼັງເກົ່າເນາະ. ພໍ່ແມ່ບໍ່ຢູ່ພີ່ນ້ອງເອີຍເນາະ ກຳພ້າພໍ່ແມ່ ໂດຍທີ່ວ່າຍັງຢູ່ເນາະ ອັນນັ້ນກໍໄດ້. ເອົາ ພີ່ນ້ອງເອີຍເນາະ ຫົວຫຍຸ້ງຫົວຍອງແດ່ທາງນີ້ກໍໄດ້ ກະແນວນັ້ນແຫຼະພີ່ນ້ອງເອີຍເນາະ. ກະຢາກໃຫ້ທາງ FC ເຂົ້າໃຈເດີພີ່ນ້ອງເດີເນາະ ກະບໍ່ໄດ້ຮ້າຍ ບໍ່ໄດ້ຄຽດ ບໍ່ໄດ້ນ້ອຍອົກນ້ອຍໃຈຫຍັງ ສຳລັບເຮືອນຂອງນ້ອງຕົ້ນກ້າເນາະ. ຍິນດີ ແລະ ດີໃຈດ້ວຍຊ້ຳພີ່ນ້ອງເອີຍເນາະ. ທາງບ່າວຈັນ ທີ່ວ່າໝູ່ເພື່ອນນ້ອງນຸ່ງ ທີ່ວ່າເພິ່ນເຂົ້າມານຳຫຼົງນຳຫຼັງໃນວຽກໃນງານເນາະ. ທາງບ່າວຈັນກໍຄືເວົ້ານັ້ນແຫຼະພີ່ນ້ອງເອີຍເນາະ ມັນກໍບໍ່ແມ່ນເງິນຂອງເຮົາເນາະ ເພິ່ນສະໝັກໃຈ ເພິ່ນຍິນດີໃຫ້ໃຜເຮັດ ເພິ່ນກະຕິດຕໍ່ຫາພີ່ນ້ອງເອີຍເນາະ. ກະເປັນສິ່ງທີ່ດີ ທີ່ວ່າເພິ່ນກະຢາກຊ່ອຍຜູ້ທີ່ເພິ່ນມາໃໝ່ເນາະ ໃຫ້ມີວຽກມີງານ ໃຫ້ມີງານຮັບຜິດຊອບ. ກະ ໂອ້ຍ ຂອບອົກຂອບໃຈທາງອ້າຍກັບເອື້ອຍເພິ່ນຫຼາຍໆເດີເນາະ. ທາງບ່າວຈັນບໍ່ໄດ້ນ້ອຍອົກນ້ອຍໃຈອ້າຍເພິ່ນເດີ ອ້າຍເດີເນາະ. ກະມີຄອມເມັນດຽວໜຶ່ງດອກພີ່ນ້ອງ ແຕ່ວ່າຈັນກະເບິ່ງຟັງແລ້ວມັນກະແບບວ່າ ເວົ້າວ່າບ່າວຈັນນ້ອຍໃຈຫັ້ນນະພີ່ນ້ອງເອີຍເນາະ. ແຄ່ຢາກສື່ສານວ່າບ່າວຈັນບໍ່ໄດ້ມີຄວາມຄິດແບບນັ້ນເນາະ ທີ່ບໍ່ໄດ້ເຂົ້າໄປທົ່ງໄປຖ່າຍຄລິບບ້ານນ້ອງເພິ່ນ ກະຄືເຫັນວ່າທາງບ່າວໄຄຫຼ້າເພິ່ນກະຍັງບໍ່ທັນມີງານທີ່ມັນດຳເນີນເປັນຊິ້ນເປັນອັນຂຶ້ນມາຫັ້ນນະພີ່ນ້ອງເອີຍເນາະ. ກະເບິ່ງຢູ່ ຕິດຕາມລາວຢູ່ເນາະ. ທີນີ້ກະຄືຊິມີຊ່າງມີຫຍັງເຂົ້າມາແລ້ວ ແລ້ວກະມີການປຸກສ້າງເຂົ້າມາເນາະ ສັ່ງໄມ້ສັ່ງຕອກມາໃຫ້ຫັ້ນແຫຼະວ່າຊັ້ນຊະ. ກະດຽວຊິເຂົ້າໄປຖ່າຍໄປທຳຢູ່ຄືກັນພີ່ນ້ອງເອີຍເນາະ. ກະສຳລັບໂຕບ່າວຈັນເອງຫັ້ນນະພີ່ນ້ອງເອີຍເນາະ ຖ້າເຮົາຢາກໃຫ້ໝູ່ເພື່ອນແຂງແກ່ງຂຶ້ນ ເຮົາກໍຕ້ອງຢາກໃຫ້ເພິ່ນເລີນວຽກ ແລ່ນງານດ້ວຍຕົນເອງຫັ້ນນະເນາະ. ຖ້າເຮົາໄປຈຸກຈິກ ໄປບອກ ໄປຂີດໄປຂຽນໃຫ້ຕະຫຼອດຢູ່ຫັ້ນ ກະເພິ່ນກະຊິບໍ່ມີຄວາມເກັ່ງກ້າຈັກເທື່ອແຫຼະວ່າຊັ້ນຊະເນາະ ທີ່ບໍ່ສາມາດຍ່າງເອງໄດ້ ຢູ່ໃນໃຕ້ຄວາມຄິດຂອງເຮົາຄືເກົ່າຫັ້ນນະ. ອັນນີ້ບ່າວຈັນກໍຢາກເບິ່ງລາວຄືກັນ ບ່າວເບິ່ງຫັ້ນນະພີ່ນ້ອງເອີຍ ວ່າລາວນັ້ນຊິຈິງໃຈຕໍ່ວຽກຕໍ່ງານສ່ຳໃດເນາະ ແລ້ວກໍຢາກໃຫ້ທາງຜູ້ຫຼັກຜູ້ໃຫຍ່ນັ້ນກໍເບິ່ງລາວນຳແຫຼະພີ່ນ້ອງເອີຍເນາະ. ມີແຕ່ບ່າວຈັນກໍຕິເຕືອນຫຼັງມົງຫຼັງໄມຫັ້ນ ເປັນແບບນັ້ນ ທາງບ່າວຈັນຄິດນະພີ່ນ້ອງເນາະ ໃນຄວາມຄິດຂອງບ່າວຈັນວ່າຊັ້ນຊະ. ເອົາ ຈັ່ງໃດກະ ຖ້ານັ້ນບໍ່ຖືກອົກຖືກໃຈຈັ່ງໃດກະກາບຂໍໂທດຂໍອະໄພເດີເນາະ FC ທັງຫຼາຍເນາະ. ເອົາ ຈັ່ງໃດກະຕິດຕາມເບິ່ງພວກເຮົາຕື່ມ ມື້ອື່ນກະຊິໄປຢ້ຽມເບິ່ງດູພໍ່ອີກ ແລ້ວກະມື້ຮືໜ້າຊິໄດ້ຂຶ້ນເຊໂປນພີ່ນ້ອງເອີຍເນາະ. ຂຶ້ນໄປດຳເນີນເລື່ອງສັ່ງໄມ້ສັ່ງຕອກໃຫ້ທາງນ້ອງບຸດສະບາເນາະ ອາດຊິມີການເຕົ້າການໂຮມກັນຢູ່ຫັ້ນແດ່ເດີພີ່ນ້ອງເອີຍເນາະ. ກໍຈະພາວົງພາເບືອນ້ອງເພິ່ນ ຈົນນ້ອງເພິ່ນໄດ້ເຮືອນໄດ້ຊານພຸ້ນແຫຼະເນາະ. ມື້ນີ້ກໍຖືວ່າເສັດສິ້ນໄປອີກເຄສໜຶ່ງ ເຄສຂອງນ້ອງນ້ຳຫວານພີ່ນ້ອງເອີຍ ເປັນດົນນານທີ່ສຸດເນາະ. ກໍຖືວ່າສົມບູນແບບແລ້ວບາດນີ້ ມີແຕ່ໃຫ້ລາວໃຊ້ຊີວິດໄປເອງພີ່ນ້ອງເອີຍ. ເພິ່ນຊິດີໄປໜ້າ ເພິ່ນຊິຕົກຕ່ຳໄປໜ້າ ກໍຂຶ້ນຢູ່ກັບບຸນວາສະໜາ ຫຼືວ່າການກະທຳຂອງເພິ່ນເອງເນາະ. ເຮັດເຮືອນເຮັດຊານໃຫ້ເພິ່ນ ເພິ່ນຊິເປັນຈັ່ງໃດກໍຂຶ້ນຢູ່ກັບ ກຳຂອງເພິ່ນແລ້ວກັນ ພີ່ນ້ອງເອີຍເນາະ. ຖືວ່າຜູ້ຫຼັກຜູ້ໃຫຍ່ກໍຊົດຊ່ວຍດຶງຂຶ້ນມາສ່ຳນັ້ນແຫຼະເນາະ. ກໍຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍເນາະ ເບິດທຸກໆທ່ານເດີເນາະ. ເອົາ ໄປຊະພີ່ນ້ອງ ຄລິບນີ້ທາງບ່າວຈັນຂໍໂຕລ່ຳລາກ່ອນເນາະ. ພົບເຈີກັນອີກຄລິບໜ້າເດີ. ຄລິບນີ້ສະບາຍດີເນາະ. ໄປພີ່ນ້ອງ.